ໂຮງຮຽນການເມືອງ ແລະ ການປົກຄອງແຂວງໄຊຍະບູລີ ຈັດພິທີປິດຊຸດຮຽນທິດສະດີການເມືອງຂັ້ນຕົ້ນຮຸ່ນທີ 6. ພິທີດັ່ງກ່າວໄດ້ຈັດຂຶ້ນທີ່ຫໍປະຊຸມໃຫຍ່ຂອງແຂວງໄຊຍະບູລີ ເປັນການເຂົ້າຮ່ວມຂອງປະລິນຍາເອກ ສີສອນພັນ ບຸນສີ ຮອງເລຂາພັກແຂວງ, ມີບັນດາແຂກທີ່ຖືກເຊີນ, ຄູອາຈານ ພ້ອມດ້ວຍນັກສຶກສາຂັ້ນຕົ້ນຮຸ່ນທີ 6 ເຂົ້າຮ່ວມ. ໃນພິທີ, ປະລິນຍາເອກ ນາງ ໄມພອນ ເຮີ ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງໄຊຍະບູລີ ຂຶ້ນຜ່ານສະຫຼຸບການຈັດຕັ້ງຊຸດຮຽນທິດສະດີການເມືອງຂັ້ນຕົ້ນຮຸ່ນທີ 6 ວ່າ ໂຮງຮຽນການເມືອງ ແລະ ການປົກຄອງແຂວງໄຊຍະບູລີ ໄດ້ຈັດຕັ້ງການຮຽນການສອນທິດສະດີການເມືອງຂັ້ນຕົ້ນຮຸ່ນທີ 6 ເລີ່ມແຕ່ວັນທີ 13 ສິງຫາ 2025 ມີຜູ້ເຂົ້າຮຽນທັງໝົດ 47 ສະຫາຍ, ຍິງ 19 ສະຫາຍ, ມາຈາກພະແນກການກົມກອງອ້ອມຂ້າງແຂວງ 27 ສະຫາຍ, ຍິງ 17 ສະຫາຍ, ມາຈາກປ້ອງກັນຊາດປ້ອງກັນຄວາມສະຫງົບ ຫົກສະຫາຍ, ມາຈາກເມືອງໃນທົ່ວແຂວງ 14 ສະຫາຍ, ຍິງສອງສະຫາຍ. ຊຸດຮຽນທິດສະດີການເມືອງຂັ້ນຕົ້ນຮຸ່ນທີ 6 ໄດ້ໃຊ້ເວລາຮຽນ 3 ເດືອນ, ມີວິຊາຮຽນທັງໝົດ 11 ວິຊາ, ແບ່ງອອກເປັນເຈັດກຸ່ມວິຊາຄື ກຸ່ມວິຊາປັດຊະຍາມາກເລນິນ, ກຸ່ມວິຊາເສດຖະສາດການເມືອງມາກເລນິນ, ກຸ່ມວິຊາລັດທິສັງຄົມນິຍົມວິທະຍາ, ການເມືອງວິທະຍາສາດ, ສັງຄົມສາດ, ແນວຄິດໄກສອນ ພົມວິຫານ, ກຸ່ມວິຊາພື້ນຖານການຄຸ້ມຄອງບໍລິຫານລັດ, ທິດສະດີລັດ ແລະ ກົດໝາຍ, ເຕັກນິກບໍລິຫານ, ກຸ່ມວິຊາປະຫວັດສາດພັກ ແລະ ກໍ່ສ້າງພັກ ແລະ ກຸ່ມວິຊາພາກບັງຄັບ. ໃຊ້ເວລາຮຽນຕົວຈິງ 487 ຊົ່ວໂມງ. ການປະເມີນຜົນການຮຽນແບ່ງອອກເປັນສອງຮູບການຄື ສອບເສັງຂຽນ, ສອບເສັງປາກເປົ່າ ແລະ ຂຽນບົດປະເມີນຄວາມຮັບຮູ້ຈົບປັດຈຸບັນ ແມ່ນປ້ອງກັນສຳເລັດ 100 ສ່ວນຮ້ອຍ. ຊຸດຮຽນທິດສະດີການເມືອງຂັ້ນຕົ້ນ ຄະແນນສອບເສັງ 11 ວິຊາ ສາມາດສະເລ່ຍ ແລະ ຈັດປະເພດໄດ້ເກດ A ຄະແນນສະເລ່ຍ 4.00 ມີ 30 ສະຫາຍ, ຍິງ 11 ສະຫາຍ ເທົ່າກັບ 64 ສ່ວນຮ້ອຍ. ເກດ B ຄະແນນສະເລ່ຍ 3.5 ມີ 17 ສະຫາຍ, ຍິງແປດສະຫາຍ ກວມ 36 ສ່ວນຮ້ອຍ. ຈາກນັ້ນໃນພິທີໄດ້ມອບໃບຢັ້ງຢືນທິດສະດີການເມືອງຂັ້ນຕົ້ນ, ມອບໃບຍ້ອງຍໍ, ມອບໃບຊົມເຊີຍ, ໃບສົມມະນາບຸນຄຸນ ໃຫ້ນັກສຶກສາຂັ້ນຕົ້ນຮຸ່ນທີ 6 ໂດຍເປັນກຽດມອບປະລິນຍາເອກ ສີສອນພັນ ບຸນສີ ຮອງເລຂາພັກແຂວງ, ປະລິນຍາເອກ ນາງ ໄມພອນ ເຮີ ຜັດປ່ຽນກັນຂຶ້ນມອບ. ພ້ອມນີ້ຍັງໄດ້ຮັບຟັງການມີຄຳເຫັນຂອງປະລິນຍາເອກ ສີສອນພັນ ບຸນສີ ຮອງເລຂາພັກແຂວງຕື່ມອີກ.